ໃນໂອກາດເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືຮ່ວມມືສາກົນ ໜຶ່ງແລວໜຶ່ງເສັ້ນທາງ ຄັ້ງທີ 2 ເຊິ່ງຈັດຂຶ້ນຢູ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ໄດ້ພົບປະກັບສະຫາຍ ລີ ຈານຊູ ຄະນະປະຈຳກົມການເມືອງສູນກາງພັກຄອມມູນິດຈີນ, ປະທານສະພາປະຊາຊົນທົ່ວປະເທດຈີນ. ໂອກາດນີ້ ສະຫາຍ ບຸນຍັງ ວໍລະຈິດ ໄດ້ຕີລາຄາສູງຕໍ່ຜົນສຳເລັດຂອງການດຳເນີນກອງປະຊຸມສະພາປະຊາຊົນທົ່ວປະເທດຈີນ ສະໄໝສາມັນເທື່ອທີ 2 ຊຸດທີ 3 ໃນເດືອນມີນາຜ່ານມາ, ທັງໄດ້ຕີລາຄາສູງຕໍ່ກັບຜົນສຳເລັດອັນໃຫຍ່ຫຼວງຮອບດ້ານໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາຊົນຈີນ. ສອງຝ່າຍຕ່າງກໍໄດ້ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານຕາມທິດສີ່ດີ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ກໍຄືການພົວພັນລະຫວ່າງສອງອົງການນິຕິບັນຍັດ ແລະ ເຊື່ອໝັ້ນວ່າ ໃນຕໍ່ໜ້າ ສອງສະພາຂອງສອງປະເທດຈະສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມື ເພື່ອຜົນປະໂຫຍດຂອງປະຊາຊົນສອງຊາດລາວ-ຈີນ. ສະຫາຍ ລີ ຈານຊູ ໄດ້ສະແດງຄວາມຍິນດີຕ້ອນຮັບສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດ ພ້ອມຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນສຳຄັນເຂົ້າໃນການພົວພັນລະຫວ່າງສອງປະເທດ. ພ້ອມນັ້ນກໍໄດ້ຕີລາຄາສູງຕໍ່ການນຳສູງສຸດຂອງສອງພັກສອງລັດ ຈີນ-ລາວ ທີ່ເປັນຜູ້ນຳໜ້າພາທາງໃນການເຮັດໃຫ້ການພົວພັນຂອງສອງປະເທດກ້າວເຂົ້າສູ່ໄລຍະທີ່ດີທີ່ສຸດໃນປະຫວັດສາດ. ຝ່າຍຈີນຍິນດີຈະເພີ່ມທະວີການຮ່ວມມືລະຫວ່າງສອງສະພາ ແລະ ອົງການນິຕິບັນຍັດຂອງສອງປະເທດ.